ຄັກຢູ່. ກະປ້ອມ. ໃສ? ລ້ຽງກະປ້ອມໄວ້. ອາໂກຍ ເອົາໄປຊ່າງມັນກິນນະ. ວ່າມັນມາກິນນ້ຳຄູ່ມື້. ກະປ້ອມນີ້? ໂດຍ. ລ້ຽງກະປ້ອມເປັນໝູ່. ງູກໍມີຢູ່ ສາມເທື່ອມາລະ. ງູຫຍັງເຮີ້ຍ? ງູໃຫຍ່ສີຂາວຊັ້ນ ສີໝອກໆ. ເວົ້າຈັບເຈືອສາວຈ້ອຍ. ມັນອອກຄ້າຍໆໄມ້. ໂອ້ຍ ຮ້ອນແທ້ເດ້ພີ່ນ້ອງເອີຍເນາະ. ເອົາ ພໍດີທາງບ່າວຕູນພີ່ນ້ອງເອີຍ ກ່ອນຊິຂຶ້ນເຊໂປນ ທາງບ່າວຕູນແວະມາຫາທາງສາວແຕ໋ວເພິ່ນກ່ອນພີ່ນ້ອງເນາະ. ກະບໍ່ໄດ້ເຂົ້າມາກັນດົນພໍສົມຄວນພີ່ນ້ອງເອີຍ. ກະພໍດີຊິໄປສະແດງຄວາມຍິນດີກັບສາວແຕ໋ວກ່ອນເນາະ ຄືຈັ່ງວ່າໄດ້ຕູ້ເຢັນໃໝ່ວ່າຊັ້ນພີ່ນ້ອງ. ໂອ້ ເຫັນສາວບຸນເນາະ ໃຫ້ເມືອກໍຄັກດີພີ່ນ້ອງ. ເອົາ ພໍດີມາແຕ່ພາບ່າວດີເນາະ ຫຼືວ່າໄປເປັນໝູ່ບ່າວດີ ຊື້ໂທລະສັບໃໝ່ພີ່ນ້ອງເອີຍ. ກະລໍລຸ້ນລໍເບິ່ງລໍຊົມນຳກັນວ່າ ໃຜຊິໄດ້ໂທລະສັບເຄື່ອງນັ້ນໄປເນາະ ໃນລາຄາ 17,500 ບາດພີ່ນ້ອງເນາະ. 23 ພຸ້ນເດ້ພີ່ນ້ອງເອີຍ ຫຼືວ່າ 23 ນະ S23 ພຸ້ນເດ້ນັ້ນນະ. ເອົາ ໃຜໄດ້ກໍດີໃຈນຳທາງບ່າວຕູນກໍໄດ້. ເອົາ ກ່ອນອື່ນເນາະ ກາບສຳບາຍດີ ແລະ ສະຫວັດດີອີກຄັ້ງໜຶ່ງເດີພີ່ນ້ອງເດີ. ສຳບາຍດີເບິດສູ່ຄູ່ສູ່ຄົນ. ບ່າວຕູນຂໍໂທດຂໍອະໄພຫຼາຍໆ ພີ່ນ້ອງທີ່ລົງຄລິບຊ້າແດ່ໜ້ອຍໜຶ່ງ ເບິດມື້ທາງບ່າວຕູນກໍຍັງບໍ່ໄດ້ລົງຊ້ຳເນາະ. ທີ່ເອົາຄລິບລົງໃຫ້ພໍ່ແມ່ພີ່ນ້ອງໄດ້ຮັບເບິ່ງຮັບຊົມນຳກັນເນາະ. ໄປ ດຽວທາງບ່າວຕູນຊິເຂົ້າໄປຫາທາງສາວແຕ໋ວກ່ອນພີ່ນ້ອງ. ຈັກເພິ່ນເຮັດຫຍັງຢູ່ເດ້ຜູ້ ພາກັນຫຼິ້ນນ້ຳຢູ່ ຈົນຮອດສົງການກໍຫຼິ້ນແຫຼະ ຢູ່ກັບລູກຊາຍລາວຄືເກົ່າພີ່ນ້ອງ. ນີ້ ໂອ້ ທຳຄວາມສະອາດເຮືອນບໍ່ ຫຼືວ່າຈັ່ງໃດອັນນັ້ນ? ໂອ້ ຮ້ອນແທ້ໆ. ຫຼິ້ນສົງການບໍ່ເຮີ້ຍ? ຮະ? ຫຼິ້ນສົງການບໍ່? ໂອ້ ໝາກມັນໄຟນີ້ເລີ່ມແລ້ວ ໝາກໄຟນີ້ເນາະ. ຈະເອ ເຮັດຫຍັງ? ພາກັນເຮັດຫຍັງອັນນີ້ນະ? ຄືປຽກເປ້ຍແທ້? ຮະ? ຈັດເຄື່ອງ. ໂອ້ຍ ຂຶ້ນທາງໃດເຮີ້ຍ ບາດນີ້ແຫ້ງເບິດແລ້ວບໍ່? ຮະ? ບໍ່ ອັນແຫ້ງເບິດແລ້ວບໍ່? ຂຶ້ນທາງໃດອັນນີ້? ເອີ ຢ້ານວ່າເນາະ. ໂອ້ຍ ຫາໝ່ອງກ່ອນພີ່ນ້ອງເອີຍ. ເພິ່ນລ້າງຄັກແນວນີ້ ບໍ່ກ້າຖອດເກີບໃສ່ແລ້ວ ບ່າວຕູນກໍຖອດນອກພີ້ແຫຼະ. ເດ້ ຕະ ເຮັດຫຍັງຫັ້ນນະ? ບໍ່ລະ ອົມຫຍັງຫັ້ນນະ? ວ້າຍ ອົມຄັກແທ້ ວາມ ບໍ່ໄດ້ພໍ້ກັນດົນແລ້ວ ເຮົາຫຼິ້ນຫຍັງຫັ້ນນະ? ຫຼິ້ນ ຄືຫຼິ້ນຄັກແທ້ ບໍ່? ເອີຍ ໃສ່ຕູ້ເຢັນໃໝ່ນັ້ນເບິ່ງດູ ເຢັນຢູ່ບໍ່? ຮະ? ເຢັນຢູ່ເນາະ. ປ້າ ຄັກອີ່ຫຼີນີ້ ໄດ້ການ ໄດ້ການ ເອີ ໄດ້ການ ໄດ້ການ. ເອີ ເອົາ ສຳບາຍດີເດີ. ເອີ ອໍ ດຶງອັນພວກເຕົາກົງເຕົາແກັສມາພີ້ແຫຼະນີ້ເນາະ. ມາໄວ້ຢູ່ໃນເຮືອນເລີຍບາດນີ້. ຄັກໆໆໆ ພີ່ນ້ອງເອີຍ. ໂອ້ ໄດ້ການ ໄດ້ການ. ເອີ ເຢັນໜ້ອຍເນາະ ເຮືອນໃໝ່ນີ້ເນາະ. ເອີ ເຂົ້າທ່າແທ້ອັນນີ້ບໍ່? ເຢັນໄດ໋ ບໍ່ແມ່ນວ່າເວົ້າໄດ໋. ມາກິນນ້ຳເຢັນກັນ. ຮະ? ກິນນ້ຳເຢັນກັນ. ເອີ ຄືກັນນັ້ນແຫຼະ. ເອີຍ ສົມວ່າຕູ້ເຢັນໃໝ່ນີ້ມີແຕ່ໄຂ່ນີ້ເຕັມເບິດເລີຍ. ມີແຕ່ໄຂ່ກັບນ້ຳ. ເອີ ໂອ້ຍ ແກ້ວໂຊ່ງບາດນີ້. ຄັກໆໆໆ. ກິນເຂົ້າບໍ່? ຮະ? ເຮັດຫຍັງສູ່ກິນນັ້ນນະ? ຂອງກິນມີຢູ່. ວ່າແລ້ວຄືແໜ້ນທ້ອງຕຶງຢູ່. ກິນມາແລ້ວ ກິນມາແລ້ວ ຂອບໃຈຫຼາຍໆເນາະ. ເອີ ໂດຍ ຂອບໃຈ ຂອບໃຈ. ເຢັນສົດຊື່ນໂລດແຫຼະແນວນີ້. ເອີ. ແບບດຽວກັນຄືເຮືອນປະຕູນພີ່ນ້ອງເອີຍເນາະ ແຕ່ວ່າຍີ່ຫໍ້ດຽວກັນບໍ່ເບິ່ງ ເປັນຍີ່ຫໍ້ດຽວກັນບໍ່ ຫຼືວ່າຈັ່ງໃດເນາະ ຊ່ຳກັນເລີຍ ແບບຊີ້ແຫຼະ ໃນເຮືອນປະຕູນກໍໃຊ້ ຊ່ຳຊິໃຊ້ພີ່ນ້ອງ ເພິ່ນຢາກໄດ້ຫຍັງຫັ້ນນະ ມັນເຜົາ ໂດຍ ເອີ ເອົາແກະໃຫ້ ຢາກແລ້ວເນາະ ເມື່ອຍຫຼິ້ນລະຢາກ ເອີ ພາກັນກິນເຂົ້າແລ້ວບໍ່? ໂດຍ ກິນແລ້ວ ຮຽບຮ້ອຍເນາະ ໄດ້ຫຍັງກິນມື້ນີ້? ຂົ້ວຊີ້ນໝູ ຂົ້ວຊີ້ນໝູ ຂົ້ວ ທອດ ທອດ ເອີ ໃຈເຢັນກ້ວຍ ໂອ້ຍ ພ້າວແທ້ໆ ອ່ະ ແລ້ວ ຍັງຢາກໄດ້ຫຍັງບາດນີ້? ບໍ່ ເພິ່ນເຮັດ ອໍ ພຸ້ນ ໜີບໄວ້ຢູ່ເທິງພຸ້ນ ທາງງ່ອນພຸ້ນກໍໄດ້ ເອີ ໜີບໄວ້ໂລດ ຂ້າງໆບ່າກໍໄດ້ ເພິ່ນຢ້ານ ເພິ່ນເຫັນໄມ້ແລ້ວເພິ່ນບໍ່ຢາກໃຫ້ແມ່ເພິ່ນຈັບພີ່ນ້ອງເອີຍ ເອົາສາຍໄຟນີ້ຕໍ່ນີ້ເລີຍນີ້ເນາະ ຄື ໂອ້ ເນາະພີ່ນ້ອງ ຫາຕະປູຕອກປູນໄດ້ສາວແຕວ ຕະປູຕອກປູນນັ້ນ ຕອກ ເອົາປັກໄວ້ແຈນະ ກໍດຶງເງິນປັກໂຕນີ້ສຽບຢູ່ນີ້ ຊົງຊິງ່າຍແທ້ຂ້ອຍວ່າ ນີ້ໄດ໋ ສຽບໄວ້ໝ່ອງນີ້ໄດ໋ ແລ້ວເຮົານິ່ງມາພີ້ກໍໄດ້ ອັນສາຍນິ່ງລົງມານີ້ໄດ໋ ຕອກຕະປູໂຕນີ້ຊະນີ້ ແລ້ວກໍຕອກຕະປູ ອັນ ມັນຊິມີຕະປູຕອກປູນຢູ່ດອກ ຕະປູຄອນກຣີດບໍ່ ເພິ່ນເອີ້ນນັ້ນນະ ມີຢູ່ດອກໜຶ່ງ ມີຢູ່ບໍ່? ເອີ ຕະປູນັ້ນແຫຼະ ໃສ່ນະ ພໍໄດ້ຫ້ອຍເດ້ ໃຄກໍຈະ ໃຜຕໍ່ໃຫ້ນີ້ນະ? ອ້າຍຕໍ່ໃຫ້ ແຕ່ຕ້ອງມີ ອໍ ເອີ ເຈົ້າກໍເວົ້າໃຫ້ເພິ່ນ ຂ້ອຍລະງົງເດ້ ວ່າຕ້ອງມີ ວ່າຈັບເຈືອເທົ່າໃດເຮີ້ຍ ລາຄາເພິ່ນ? 3,130,000 3,130,000 ກີບ ໂດຍ ໂທ້ ແພງບໍ່? ໂອ້ ສຸດແລ້ວ ເຮົາວ່າຖືກສຸດແລ້ວ ນີ້ ຫ້ວຍ ຊ່າງວ່າແທ້ພີ່ນ້ອງ ຊ່ຳຊິໃຊ້ນີ້ເນາະ 3,100,000 ສູງເນາະ ຮະ ເອົ້າ ມັນກໍມີຕີນວະ ຊ່າງເວົ້າໄດ໋ ມັນກໍຊ່ຳນີ້ແຫຼະ ໂອເຄ ພີ່ນ້ອງເອີຍ ລາຄານີ້ ໂອ້ ແມ່ນບໍ່ ລັອກໃສ່ໄມ້ນີ້ ຈົນລືມ ອັນນີ້ນະ ດີແລ້ວ ໄດ້ໄວ້ ໄວ້ນີ້ແຫຼະ ຊ່ຳລູກຊ່ຳຫຼານ ຊ່ຳລູກຊ່ຳຫຼານ ຮັກຊິແພງກວ່າເກົ່າ ອັນໃດ? ຮັກຊິແພງກວ່າເກົ່າ ເອີ ລາຄາມັນຊິຂຶ້ນ ແມ່ນ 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 ໂອ້ 3 ລ້ານນີ້ກໍເທົ່າໃດລະພີ່ນ້ອງ? ລ້ານໜຶ່ງຈັກພັນລະ? ເພິ່ນວ່າ 4,000 ປາຍ ເກືອບ 5-6 ພັນພຸ້ນແລ້ວນະເນາະ ບໍ່ທຳມະດາເດ້ພີ່ນ້ອງເອີຍ ໂອເຄລະ ນີ້ກໍໄດ້ ອັນນີ້ກໍຄືເປັນຊັ້ນດຽວເນາະ ຖ້າວ່າສອງຊັ້ນອີກລາຄາໜຶ່ງພີ່ນ້ອງ ນີ້ກໍໄດ້ແລ້ວ ໂອ້ຍ ແຊ່ກິນນ້ຳເຢັນນີ້ ຮ້ອນຊ້ຳເນາະ ອາກາດເພິ່ນ ວ່ານີ້ກິນນ້ຳເຢັນໝົດມື້ ເບິດມື້ ໝົດແລ້ວ ເອີ ພໍແຮງເຖິງເດີ ເຖິງເດີ ອັນບັດເວລາເຈົ້າລຶ້ງນັ້ນນະ ບັດເຈົ້າລຶ້ງແລ້ວນີ້ ບໍ່ໄດ້ກິນແລ້ວກໍບໍ່ແລ້ວອີກແລ້ວຫະ ມັນກໍດີຢ່າງແຫຼະພີ່ນ້ອງ ເພາະວ່າໄວ້ໃສ່ກັບເຂົ້າກັບນ້ຳ ແຊ່ກັບເຂົ້າກັບນ້ຳເນາະ ເຮີ້ຍ ຫຼິ້ນຢູ່ສອງຄົນແມ່ລູກເພິ່ນ ແກັດກໍເອົາຂຶ້ນເນາະພີ່ ເຄື່ອງຜົງເຄື່ອງຄົວເນາະ ໂນ່ນນີ້ນັ້ນ ປາກະຕູນມັນເດ້ສາວຈ້ອຍ ຮະ ກະຕູນມັນເດ້ ປະຫັ້ນກ່ອນ ເອີ ຖາມພໍ່ ພໍ່ຊິເອົາບໍ່? ພໍ່ຊິເອົາໄປ ອໍ ຈະເອົາໄປໃສຫັ້ນນະ? ໄປປຸກບ່ອນເກົ່າເພິ່ນ ໄປປຸກຢູ່ບ່ອນເກົ່າ ໂອ້ຍ ເພິ່ນມັກຢູ່ບ່ອນຫັ້ນ ກໍຊິໄປປຸກໃຫ້ເພິ່ນ ເອົາ ນິບຊຽນມາພີ້ແດ່ ເຈົ້າບໍ່ໄດ້ຍິນສຽງນະຫະເນາະ ໄວ້ງ່ອນກໍງ່ອນຄັກງ່ອນແນ່ອີ່ຫຼີ ໂອ້ຍ ເຈົ້າກໍໄດ້ ແລ້ວຮຽບຮ້ອຍແລ້ວບໍ່ ວັດນີ້ກະ? ໂດຍ ຮະ? ແລ້ວ ໝົດຫຼັງຄາຫັ້ນນະແລ້ວແຫຼະ ຫຼັງຄາແລ້ວແລ້ວ ຍັງທາເທພື້ນ ບໍ່? ເອີ ເອົາໃສ່ສົ່ງໃຫ້ເພິ່ນກ່ອນພີ່ນ້ອງເອີຍ ເຢັນໄດ໋ເນາະ. ບໍ່ໄດ້ມາດົນເຕີບແລ້ວ ບ່າວຕູນກໍໄດ້ ຕັ້ງແຕ່ພຸ້ນລະ ມື້ຂຶ້ນເຮືອນໃໝ່ ມາຮອບນີ້ກໍໄດ້ຕູ້ເຢັນບາດນີ້. ເລື່ອງຟືນເລື່ອງໄຟນີ້ເດ້ ສາວຈ້ອຍ? ຍັງຢູ່. ຍັງບໍ່ ນັ້ນ ດຽວທາງບໍລີເພິ່ນເນາະ. ໂດຍ. ມາເອົາເຂົ້າໃຫ້ພີ່ນ້ອງ ຫຼືວ່າຄຸຍກັບຊ່າງໄຟເພິ່ນວ່າຊັ້ນຊະ. ບໍ່ຈັບເຈືອ ຕັ້ງແຕ່ຂຶ້ນເຮືອນໃໝ່ມານີ້ ຝັນດີຢູ່ບໍ່ເຮີ້ຍ? ຝັນເຫັນນ້ອງເທື່ອໜຶ່ງ. ຮະ? ຝັນເຫັນນ້ອງເທື່ອໜຶ່ງ. ຝັນເຫັນນ້ອງເທື່ອໜຶ່ງ? ໂດຍ. ນ້ອງຄົນໃດນັ້ນນະ? ບໍ່ເຊື່ອ. ຮະ? ບໍ່ເຊື່ອ. ຜູ້ຂັບລົດໄຖ. ຜູ້ເຊື່ອ? ໂດຍ. ເພິ່ນຢູ່ໃສຕອນນີ້ນະ? ພຸ້ນ ຢູ່ບ້ານອາໄລໃຫຍ່. ບ້ານອາໄລໃຫຍ່? ໂດຍ. ບ້ານອາໄລໃຫຍ່ ເມືອງເຊໂປນພຸ້ນບໍ່? ບໍ່ ນາໄລ. ອໍ ບ້ານນາໄລ. ຂ້ອຍກໍນຶກວ່າບ້ານອາໄລໃຫຍ່ ເມືອງເຊໂປນພຸ້ນບໍ່ ຊັ້ນດອກວ່າ. ໂອ້ຍ ໂອ້ ແລະພັນມັນເປັນແນວໃດ? ອອກມານອກພີ້ໄດ້ມາ. ໂດຍ. ຢູ່ນອກພີ້ມັນເຢັນພີ່ນ້ອງ. ໂອ້ ຢູ່ແຄມທາງຊີ້ມັນກໍຄັກໂລດແລ້ວນີ້ ຍາມມັນຫຼິ້ນສົງການ ໃຜຜ່ານໄປຜ່ານມານີ້ກໍໄດ້. ຂ້າງນີ້ກໍທາງໜ້າກໍພໍໄດ້ແຕ່ອັນລວດໜາມເນາະພີ່ນ້ອງ ຂັ້ນໄວ້. ຊື່ບໍລີ. ຮະ? ບໍລີຢູ່ໃນລົດ. ຈັກໜ່ອຍກໍລົງມາ ເຢັນດີອີ່ຫຼີນີ້. ໂດຍ. ຄັກໆໆໆໆ ໝາກໄຟໜ້ອຍເນາະ ເລີ່ມໃຫຍ່ແລ້ວເນາະ. ໂດຍ. ເລີ່ມໃຫຍ່ແລ້ວໝາກໄຟນີ້. ອຶບ ແຮ່ຊາຍຍັງເຫຼືອເນາະ. ໂດຍ. ເຫຼືອໄວ້ກໍດີພີ່ນ້ອງເອີຍ ເຜື່ອມີແນວຢາກເຮັດນີ້ກໍ ເຮົາກໍຈັ່ງບໍ່ໄດ້ຊື້. ລົກຢູ່ດີເນາະ ຊິບໍ່ແຕ່ລະປີນະ ສາວຈ້ອຍ? ບໍ່ຮູ້. ຮະ? ບໍ່ຮູ້. ບໍ່ຮູ້ຄືກັນ. ໂດຍ. ເຮົາມາແຕ່ລະປີມັນໝົດລະ. ບໍ່? ໂດຍ. ບໍ່ທັນຊ້ຳ. ໂດຍ. ປີນີ້ນີ້ທັນແນ່ນອນປີນີ້. ໂດຍ. ເຝົ້າຢູ່ຕິ? ເຝົ້າຢູ່. ມີແຕ່ວ່າ ຫາ ມີບໍ່ໄມ້ແປ້ນ? ຊິອ້ອມນີ້ບໍ່? ແມ່ນ ອ້ອມໄວ້ໄດ້ດີທີ່ສຸດ ສາວຈ້ອຍ. ມີຢູ່. ທ່ອນໆຂຶ້ນໄວ້ເດ້ ອັນຫາໄມ້ແປ້ນນັ້ນມາຕອກອ້ອມໄວ້ ມັນຈັ່ງບໍ່ເຫ່ຍໄປທາງໃດ. ໂດຍ. ແພງແທ້ໃດພີ່ນ້ອງເອີຍ ແຮ່ຊາຍນີ້ກໍ ໂອ້ຍ ເຈົ້າ ຊົນບໍ່ໄດ້ ຊົນບໍ່ໄດ້. ເຮົາຕອກອ້ອມໄວ້ນີ້ ກ່ຽວໄປນີ້ ໄປນີ້. ໂອ້ຍເນາະ ເພິ່ນຊື່ຫຍັງເກາະ ລືມແຫຼະ. ສີໄຊ. ມີໄຊ. ສີ. ສີໄຊ. ບ່າວສີໄຊນ້ອຍ. ເອົ້າ ໄປຖິ້ມໄປຫຍັງເຮີ້ຍ ບ່າວສີໄຊນ້ອຍ. ແມ່ ມັນເປື້ອນແລ້ວ. ໄວ້ກ່ອນ ໄວ້ກ່ອນ. ເຮັດຫຍັງບັດນີ້? ໄປຍິງບັດນີ້ເດີ. ຢ່າມອກ ຢ່າມອກ ໃຫ້ແມ່ຊວນດິນຊາຍນະ. ພຸ້ນ ພໍໄດ້ລູກແລ້ວ ພໍໄດ້ປາກໄດ້ເວົ້າແລ້ວກໍໄດ້ ແຕ່ລະມື້ ເຮັດກໍບໍ່ເປັນ ເຮັດພຸ້ນແຫຼະນີ້ເນາະ. ຕ້ອງນອກຈາກຍາມເພິ່ນນອນ. ປູນບໍ່ນະ ສາວຈ້ອຍ? ແມ່ນ. ຍັງບໍ່ທັນເບິດນະເນາະ. ມີແຕ່ວ່າເອົາເກັບໄວ້ຈັກເທື່ອຫັ້ນແຫຼະ ມັນແຂງມາແລ້ວມັນຍາກຄືວ່າຫັ້ນແຫຼະ. ພີ້ເອົາເທິງພີ້ ສາວຈ້ອຍ ແຖວນີ້ ປວດ ແມ່ຕັກຂຶ້ນ ລູກເອົາລົງ. ໂອ້ຍ ໂອ້ຍ ຄິດເຫັນອັນນີ້ ຄິດເຫັນນ້ອງທີໜຶ່ງເດ້ພີ່ນ້ອງເອີຍ ບໍ່ຕູນກໍໄດ້. ດື້ກັນບໍ່? ໂອ້ຍ ສຸດໆລະ ເຮັດແນວໃດຊັ້ນ? ກະຢ່າເພິ່ນ ເຮັດແນວໃດເດັກນ້ອຍເນາະ ຈາເດັກນ້ອຍກໍບໍ່ໄດ້ແຫຼະພີ່ນ້ອງ ເຮົາກໍຄ່ອຍບອກຄ່ອຍສອນເອົາ. ຄືນນີ້ກໍວັນເກີດເພິ່ນ ເປົ່າເຄັກເພິ່ນນິດໜ້ອຍ. ຄົບຮອບ 4 ປີພໍດີ. ໂດຍ. ທາງນ້ອງທີໜຶ່ງເພິ່ນກໍໄດ້. ອັນນີ້ຈັກປີແລ້ວນີ້ ຮອດແລ້ວບໍ່ 2 ປີ? 3 ປີປາຍ. 3 ປີປາຍແລ້ວ. 2 ປີປາຍ. ອໍ 2 ປີປາຍ. ວັນທີ 29 ເດືອນໜ້ານີ້. 29 ເມສານີ້. 3 ປີ. 3 ປີເຕັມ. ໂດຍ. ເຮັດບໍ່ໄດ້ລະ. ເຮີ້ຍ ແຊບບໍ່? ເຮີ້ຍ ເປັນແນວໃດ? ຈັ່ງຊີ້ແລ້ວ ເຮັດຫຍະ ເປັນຫຍັງ ຮອດມື້ຮອດວັນແລ້ວກໍຫາຊື້ເຄ້ກມາເປົ່າໃຫ້ຊື່ກໍພໍ ຄືກັນນະ ຂ້ອຍກໍບໍ່ໄດ້ເຮັດຈັດຫຍັງໃດ໋. ມື້ຄືນນີ້ກໍຊື້ເຄ້ກມາເປົ່າໃຫ້ເພິ່ນນິດໆໜ້ອຍໆ ແລ້ວກໍຊື້ຂະຕົ້ມຂະໜົມມາໃຫ້ເດັກນ້ອຍຫັ້ນລະ ສູ່ກັນກິນ ເບິດເທົ່ານັ້ນ. ບໍ່ໄດ້ມີຫຍັງ ເຮັດບໍ່ໄດ້ລະ. ຫື ເປັນແນວ ນອນຕັນ ນອນຕັນ ແຊບເນາະ. ໂອ້ຍ ເມື່ອຍນຳເຈົ້າດີ ຫຳເອີຍ. ບໍ່ເປັນຫຍັງ ເຮົາກໍທ່ອນເອົາໄວ້ນີ້ແຫຼະ ມັນບໍ່ຢາກໃຫ້ມັນເຈີນໄປຊີ້ນະ. ໂດຍ ເຮົາທ່ອນໄວ້ ຕອກໄວ້ ໃຫ້ແດ່. ຈະໄດ້ຖືກຕາລູກ. ເອົາໄວ້ກ່ອນ. ອາກາດມັນຮ້ອນແທ້ໆ ພີ່ນ້ອງ ສຸດໆແຫຼະ. ໃສບາດນີ້ ຕັກແມ່ເຈົ້າ ຕັກຂຶ້ນຂີ້ດິນນະ. ເອີ ນີ້ເອົາສຽມຊວນນີ້ ແມ່ເຈົ້າຊວນເມື່ອກີ້ນີ້ ຕັກຂຶ້ນ. ເອີ ເອີ ຕັກຂຶ້ນໂລດ. ແນວໃດກໍ ເພິ່ນເຫັນກ້ອນຫີນ ອັນນັ້ນອອກ. ເອີ ເອົາອອກ. ໂອ້ຍເນາະ ເປັນຈັ່ງໃດແດ່ ນ້ອງໄດ້ໂທຫາຢູ່ບໍ່? ໂທຢູ່. ເປັນໃດ ເພິ່ນໄຄແດ່ບໍ່ ສາວທຽວ ເພິ່ນບໍ່ສະບາຍກິນນະ? ເມຍເພິ່ນບໍ່ເຈັບທ້ອງນະ? ເມຍເພິ່ນ ກິນຫຼາຍຊື່ ກິນຫຼາຍຊື່ໆ ເຈັບທ້ອງບາດນີ້. ໂດຍ ອາໂກ ນີ້ແຫຼະຄົນເຮົາເນາະ. ໂດຍ ກິນຫຼາຍກໍບໍ່ດີ ກິນໜ້ອຍກໍບໍ່ດີ. ໂດຍ ຕ້ອງພໍດີເນາະ. ໂດຍ ໄຄຢູ່ດອກ ຄັນບໍ່ເປັນຫຍັງກໍໄດ້ ເຈັບທ້ອງເຈັບໄສ້ ກິນອີ່ມ ເປັນຫຍັງດອກ ໄຄເບີຍ. ຮະ? ເສື້ອເຄຍຜັກ ມາຫຼິ້ນມາຫົວເນາະ. ຢ່າເພິ່ນລະ ເປັນไรໝາກຖົ່ວເຮົາ? ກິນນຳແລ້ວ. ພໍໄດ້ກິນຢູ່ບໍ່? ໂດຍ ລຸ້ນຕັ້ງແຕ່ອັນຊຸດເຈົ້າປູກງົວກິນນັ້ນບໍ່? ແມ່ນ ແມ່ນບໍ່? ງົວກິນຫ້າເທື່ອ ກໍຍັງໄດ້ກິນໝາກຢູ່. ໂອ້ຍ ວ່າຊິລົກຖິ້ມກໍຄິດເສຍດາຍ ສຸດແຕ່ມັນຄ້ຳມັນຄູນເນາະ. ໂດຍ ງົວກິນ ເສຍດາຍແຫຼະ ງົວກິນຕັ້ງວ່າຫ້າເທື່ອ. ບໍ່ຕູນບໍ່ຊື້ໃຫ້ ໃນໝາກແຕງໝາກຖົ່ວນີ້. ໂດຍ ຈັ່ງວ່າຂ້ອຍກໍຈຳບໍ່ໄດ້ລະ ຊິແມ່ນຂ້ອຍບໍ່ ຫຼືວ່າໃຜ. ແມ່ນ ໃນຜັກໃນຫຍ້ານີ້ກໍຊື້ມາໃຫ້ຫຼາຍຢູ່ພີ່ນ້ອງເນາະ ເກັບໄວ້ ງົວກິນກໍຍັງບໍ່ຍອມລົກຖິ້ມ. ເອີ ຄັກແນ່ອີ່ຫຼີ ເກັບໄວ້. ບໍ່ ເວົ້າເຖິງເນາະ ຖ້າວ່າງົວບໍ່ກິນເນາະ ສຸດລະ. ໂດຍ ໝາກຍາວ ພັນຍາວບໍ່? ຍາວ. ແມ່ນລະ ຄຳພັນຍາວຊັ້ນ ຍາວ. ໂອ້ ບໍ່ເຮັດແນວນັ້ນ ບໍ່ເອົາ. ໂນ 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 ບໍ່ເຮັດເດີ. ເຫັນໝານ້ອຍແລ້ວພີ່ນ້ອງເອີຍ ເພິ່ນກໍຢາກຫຼິ້ນນຳແດ່. ໝານ້ອຍຂຶ້ນເຮືອນແລ້ວ. ເນາະ ບໍ່ດິນອັນນັ້ນ ບໍ່ດິນ. ປິດປະຕູກ່ອນ. ເອີ ໄປແມ່ ໄປແມ່ ປິດປະຕູກ່ອນໄປ. ໂອ້ ເຂົ້າເຮືອນເລີຍ. ເອີ ໄລ່ອອກ ໄລ່ອອກ. ໝາໃຜນະ? ໝານີ້ບໍ່? ເອີ ໄລ່ເພິ່ນອອກຊະ. ນັ້ນແຫຼະ. ອ່ະ ມາເບິ່ງໝາກຖົ່ວເພິ່ນກ່ອນບາດນີ້ພີ່ນ້ອງ. ງົວກິນຫ້າເທື່ອກໍຍັງບໍ່ໄດ້ຖອນມັນວ່າຊັ້ນ ຍັງສ່ຳເກົ່າຢູ່. ແຕ່ໝາກມັນກໍບໍ່ງາມປານໃດເດ້ເນາະ ສາວຈ້ອຍເນາະ. ໃໝ່ໆງາມຢູ່. ອັນນີ້ບໍ່ງາມ. ອັນນີ້ມີແມ່ນຳນີ້ແຫຼະ ເບິ່ງນີ້. ພໍໄດ້ກິນໄດ້ຫຍ້ຳລາວກໍໄດ້ ຄັກຢູ່. ກະປ້ອມ. ໃສ? ລ້ຽງກະປ້ອມໄວ້. ອາໂກຍ ເອົາໄປຊ່າງມັນກິນນະ. ວ່າມັນມາກິນນ້ຳຄູ່ມື້. ກະປ້ອມນີ້? ໂດຍ. ລ້ຽງກະປ້ອມເປັນໝູ່. ງູກໍມີຢູ່ ສາມເທື່ອມາລະ. ງູຫຍັງເຮີ້ຍ? ງູໃຫຍ່ສີຂາວໃຊ່ໄໝ? ສີໝອກໆ. ເວົ້າຈັບເຈືອສາວຈ້ອຍ. ມັນອອກຄ້າຍໆໄມ້. ງູເຜືອກຊີ້ບໍ່? ຄ້າຍໆສີແບບນີ້ ແບບນີ້. ເອີ ຢູ່ໃສນະສາວຈ້ອຍ? ເມື່ອວານນີ້ມາ ເມື່ອວານນີ້ມາ ມັນ ມານີ້. ໂດຍ ມັນມາກິນຂຽດ. ມາກິນຂຽດ. ງູຫຍັງຫັ້ນນະ? ບໍ່ຮູ້. ຮູ້ແຕ່ວ່າມັນເປັນງູທີ່ເຜືອກນີ້. ໂດຍ ມາສາມເທື່ອແລ້ວ. ສາມເທື່ອແລ້ວ. ໃຫຍ່ສ່ຳໃດນະ? ສ່ຳພີ້ແລ້ວ. ປາດໂທ້ ບໍ່ຢ້ານບໍ່ເຮີ້ຍ? ກໍບໍ່ຢ້ານ ເຮົາບໍ່ໄດ້ເຂົ້າໃກ້. ໄດ້ຍິນຂຽດຮ້ອງ ເຮົາເລີຍຈອບເບິ່ງຢູ່. ຈອບມາບາດນີ້ ກໍເຫັນຫັ້ນແຫຼ້ວ. ຄຸຍດ້ວຍຢູ່. ໂດຍ. ບໍ່ເລີຕາຍບໍ່ເຈົ້າ? ບໍ່ ຄັນເຮົາເຫັນຫັ້ນບໍ່ເປັນຫຍັງ. ເດືອມດີຢູ່ກອງພື້ນນີ້ບໍ່ຈັກ. ຢ້ານແມ່ນ ເນາະ ເບິ່ງໄດ໋ເຮີ້ຍ ເຫັນວ່າກໍໄດ້ ຢ້ານແດ່ເນາະ ຢ້ານລູກຢ້ານເຕົ້ານີ້ແຫຼະ ບາງເທື່ອພັດ ກາງຄືນເຮົາບໍ່ເລາະ. ຮະ? 6 ໂມງເຮົາກໍປິດເຮືອນເລີຍ. ເຮົາກໍປ້ອງກັນໄວ້ນີ້ແຫຼະ ສັດເນາະ. ຕິດປ່າແດ່ ເຮົາຫົດນ້ຳເຊົ້າແລງ ມັນຊຸ່ມມາກິນນ້ຳ ມາກິນນ້ຳນຳແດ່ບາດນີ້. ໂດຍ. ເບິ່ງເດີ ຕົກເດີຫຼ້າເດີ. ຫັ້ນເດ້ ພວກໄມ້ປົງໄມ້ແປ້ນນີ້ ບາດແລ້ວກໍເອົາໄປຂັນເດີ ສາວຈ້ອຍເດີ. ໂດຍ. ນີ້ແຫຼະ ອັນໄມ້ອັນແດມໆດາມໆ ມາຕອກຂັນໄວ້ ເພາະວ່າ ໂອ້ຍ ຫັ້ນແຫຼະ ເອົາໄປຕອກໄວ້ໂລດນະ ຕອກ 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 ແລ້ວກໍເອົາໄມ້ແປ້ນນະໄປອັນນັ້ນໄວ້ ເຮັດເປັນຢູ່ລະຫວາ? ເປັນຢູ່. ຄືຂ້ອຍເຮັດນະ. ໂດຍ. ມີແຕ່ທ່ອນ ທ່ອນຂຶ້ນ ມັນຈັ່ງບໍ່ເຈື່ອນຫັ້ນນະ. ໂດຍ. ມາພີ້ລູກ. ປູນນີ້ກໍເຮົາກໍເກັບໄວ້ ກະຕູບນີ້ກໍເອົາໄວ້ກ່ອນເນາະ. ໂດຍ. ໄວ້ກ່ອນ ໄວ້ໃຫ້ທາງຜູ້ພໍ່ວ່າຢາກໄດ້ໄປປຸກຢູ່ໝ່ອງເກົ່າວ່າຊັ້ນ ມາຢູ່ນຳລູກນຳຫຼານດີກວ່າເນາະ ສຳບາຍແທ້ໆ. ແຫຼະ. ບໍ່ເຮັດລະ ບໍ່ເຮັດ ບໍ່ເຮັດ. ມາກໍມາແຕ່ເພິ່ນ ເພິ່ນກໍບໍ່ມາແລ້ວ ເມຍເພິ່ນບໍ່ມານຳ. ອໍ ບໍ່ຕິລາວເນາະ. ຜົວໃຜເມຍມັນ. ບໍ່ຕິແລ້ວອັນນີ້ ຄູ່ໃຜຄູ່ມັນ. ເຫັນເພິ່ນວ່າປີໜ້າພຸ້ນແຫຼະ ປີນີ້ເພິ່ນ ຈັກໜ້ອຍກໍວ່າເຂົ້າວຽກເຂົ້າການ ບໍ່ ດຳໄຮ່ດຳນາ. ກະເທີນແລ້ວເນາະ. ໂດຍ. ເພິ່ນວ່າປີໜ້າ. ແມ່ນໆໆ ເອົາ ແລ້ວຈັ່ງວ່າກັນພີ່ນ້ອງເອີຍ ຈັ່ງໃດກໍຮັກແພງຄືເກົ່າແຫຼະພໍ່ເຮົາເນາະ. ໂດຍ. ບໍ່ວ່າຊິຢູ່ໃສກໍຢ່າ. ໂດຍ. ທ່ຽວເບິ່ງແຍງເອົາກັນນີ້ແຫຼະ ເພິ່ນບໍ່ມາກໍຢ່າເພິ່ນ. ໃຜຊິເວົ້າຈັ່ງໃດກໍຢ່າ ພໍ່ເຮົາ. ພໍ່ເຮົາ ເຮັດຈັ່ງໃດຊະ ຮັກແພງຄືເກົ່າຫັ້ນແຫຼະ ມີມາຫາສູ່. ໂດຍ. ຢ່າເຮັດລະເຮີ້ຍ. ເວົ້າລືໄດ້ໄປປະແລ້ວບາດນີ້ເດີ. ທັງອັນ ເຮົາກໍຊິເດີນທາງຂຶ້ນເພື່ອຊິຮອດເຊໂປນນີ້ກໍໄດ້. ໄປສ່ຳນີ້ນີ້ ຄ່ຳບໍ່? ຄ່ຳແລ້ວ ຄັນໄປສ່ຳນີ້ນະ ເວລາສ່ຳນີ້ນະ ແມ່ນ ກໍພຸ້ນລະ 7-8 ໂມງພຸ້ນແຫຼະ. ຍິ່ງເດີນທາງຊ່ວງແລງໆນີ້ ງົວຄວາຍແຖວພຸ້ນນະແຮ່ງຫຼາຍຢູ່ ລົດລາງ ໂອ້ຍ ສາວຈ້ອຍເອີຍ ຫຼາຍໂພດ ລົດໄຖ ລົດຈັກ ບໍ່ມີໄຟທ້າຍ ບໍ່ມີຕານະ ລະວັງຍາກ ໃນການເດີນທາງນີ້ກໍໄດ້. ຈັກວ່າ ໂອ້ຍເນາະ ຂັບລົດລະຍິຖືປືນໄປນຳລະບາດນີ້. ໂອເຄ ບາດນີ້ໄປ ສາວຈ້ອຍ ໄປ ຂ້ອຍກໍນັ້ນຊິໄດ້ເດີນທາງກ່ອນບາດນີ້ເດີ. ໂດຍ. ຢູ່ດີມີແຮງ ດີໃຈນຳຫຼາຍໆເດີ ໄດ້ຕູ້ເຢັນໃໝ່ເດີ. ໂດຍ. ໂອ້ ບໍ່ໄດ້ຊື້ຫຍັງມາຕ້ອນມາຝາກຊ້ຳ. ດຽວເອົາອັນເງິນໃຫ້ບັກຫຼ້າຊື້ຂະໜົມກ່ອນພີ່ນ້ອງເອີຍ. ບໍ່ເອົາກໍໄດ້. ເປັນຫຍັງ ກິນນົມຢູ່ບໍ່ດຽວນີ້ນະ? ກິນນົມ. ນົມຫຍັງ ເດັກຕາຊອຍນີ້? ໂດຍ. ໄຄຢູ່ດອກ ຊັ້ນເອົາໄປຊື້ເດັກຕາຊອຍ ພໍໄດ້ຊື້ກິນເດີ ສາວຈ້ອຍ. 50 ພັນ ພີ່ນ້ອງເອີຍ. ຢ້ານເຂົາຊິເອົາແມ່ເພິ່ນ. ໃຜຊິເອົາແມ່ໂຕ? ແມ່ຄວາມຂີ້ຮ້າຍ ໃຜຊິເອົາ? ໂອ້ຍ ເອົາເງິນໃຫ້ໄປຊື້ນົມໄປຊື້. ໂອ້ ໂອເຄ ມາ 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 ບາດນີ້ເຈັບແລ້ວເດ້ນັ້ນ. ເອົາ ມິດ ມິດ ຢ່າໃຫ້ມິດລູກຫຼ້າ. ໂອ້ຍ ໄປຕຳຫຍັງຫັ້ນນະ? ມິດບາດນີ້. ນີ້ ນີ້. ເອົາໂກຍ ເອົາໂກຍ. ໂອເຄ ສາວຈ້ອຍ ໄປບາດນີ້ ໄປ ສະບາຍດີພີ່ນ້ອງເດີ. ໂດຍ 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 ໄປພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ຂໍໂຕ ແລະ ລ່ຳລາກ່ອນບາດນີ້. ເດີນທາງຂຶ້ນກັບບໍລີສອງຄົນເນາະ ບໍ່ຮູ້ວ່າຊິຮອດຈັກໂມງແຫຼະ ທາງບ່າວຕູນກໍໄດ້ເນາະ. ເອົາ ຈັ່ງໃດກໍຝາກພີ່ຝາກນ້ອງເປັນກຳລັງແຮງໃຈໃຫ້ແດ່ເດີພີ່ນ້ອງເດີ. ຂຶ້ນເໜືອໃນຮອບນີ້ກໍໄດ້ເນາະ ຝາກພີ່ຝາກນ້ອງລໍຕິດຕາມ ລໍເບິ່ງ ລໍຊົມນຳກັນ ວ່າຊິໄປທາງໃດແດ່. ທາງບໍລີກໍເຄື່ອງເຕັມທ້າຍລົດເນາະ. ຈັກຊິໄປແຈກທາງໃດແດ່ພີ່ນ້ອງເອີຍ. ທາງບ່າວຕູນຂຶ້ນໄປກໍບໍ່ໄດ້ມີດອກ ກໍມີແຕ່ເນຍ ງົບສ່ວນໂຕເຈົ້າຂອງເນາະ ແຕ່ລະຄັ້ງແຕ່ລະຄາວກໍໄດ້ພີ່ນ້ອງເອີຍ. ເອົາ ບໍ່ເປັນຫຍັງ ທາງເຮົາກໍໄດ້ຂຶ້ນໄປກໍດ້ວຍຄວາມເຕັມໃຈວ່າຊັ້ນຊະເນາະ. ເອົາ ພົບເຈີກັນພີ່ນ້ອງ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ສະບາຍດີເດີ.